ໃຫ້ໂອກາດ ໃຫ້ໂອວາດຂອງໄດ້ຂຶ້ນ ໄດ້ເວົ້າເລື່ອງສະພາວະ ເລື່ອງລົມ. ຂໍໂອກາດນຳພໍ່ແມ່ຄູບາອາຈານທຸກຮູບ ທຸກອົງ ທຸກນາມ ຖ້າເວົ້າຜິດພາດປະການໃດກໍຂໍອະໄພ. ພຸດທັງ ທຳມັງ ສັງຄັງ ນະມັດສາມິ. ຈະເລີນພອນຍາດໂຍມ ອຸບາສົກ ອຸບາສິກາ ພໍ່ແມ່ຄູບາອາຈານ ສາມະເນນ ຈົ່ງຕັ້ງໃຈຟັງ. ຊິເວົ້າເລື່ອງລົມ ການປະສົບການທີ່ເຄີຍພົບເຄີຍພໍ້ມາ. ລົມມີຢູ່ສາມຮູບແບບ ທີ່ເຮົາຈະເຂົ້າໄປເຖິງຄວາມສະຫງົບສຸກຂອງອານາປານະສະຕິ ທີ່ຫາປະມານບໍ່ໄດ້. ຈົ່ງຕັ້ງໃຈຟັງ, ຟັງແລ້ວເອົາໄປປະພຶດປະຕິບັດ ແລະ ຈະເກີດຜົນແລ້ວຄ່ອຍເຊື່ອ. ຖ້າເກີດແລ້ວ, ຖ້າເຮົາຟັງແລ້ວ ເຮົາໄປເປັນຄວາມຈຳ, ບໍ່ຍອມລົງມືປະຕິບັດ, ບໍ່ຍອມກະທຳ ແລະ ບໍ່ເກີດຜົນ ແລະ ເວົ້າໄປມັນກະມີແຕ່ຄວາມລັງເລສົງໄສຕໍ່ພະພຸດ ພະທຳ ພະສົງ ກໍບໍ່ເຊື່ອໝັ້ນ. ຕ້ອງລົງມືຈິງ ທຳຈິງ ເພາະວ່າສາສະໜາພຸດເປັນສາສະໜາຄົນຂະຫຍັນ ບໍ່ແມ່ນສາສະໜາຄົນຂີ້ຄ້ານ. ຜູ້ໃດລົງມືຈິງທຳຈິງ ຜູ້ນັ້ນກໍພໍ້ຂອງຈິງ. ຜູ້ໃດເລາະໆແຫຼະໆ ກໍບໍ່ເຈີຫຍັງນະ ເຈີແຕ່ກິເລດ. ກ່ອນທີ່ຄູບາໄດ້ບວດມາໄດ້ 3-4 ມື້ ຄູບາໄດ້ໄປເຈີອາຈານອົງໜຶ່ງ ລາວແນະນຳໃຫ້ຍ່າງຈົງກົມນີ້ແຫຼະ. ຄູບາກໍໄດ້ຍ່າງໄປ ເຮັດໄປ ປະຕິບັດໄປ ໄປພໍ້ອາຈານສົມຫວັງ ເພິ່ນເອົາໃຈໃສ່ຢູ່ໜອງຫຼວງ. ເພິ່ນສອນການນັ່ງສະມາທິ ການຍ່າງຈົງກົມ ໄປມື້ທຳອິດ ຄູບາກໍໄດ້ຍິນຄຳສອນເພິ່ນ ຄູບາກໍລົງມືປະຕິບັດ 7 ມື້ 7 ຄືນບໍ່ໄດ້ນອນ. ລົງໄປປະມານຈັກ 2-3 ປີ ຄູບາໄດ້ເຈີສະພາວະ ການເວລາເຮົາ ກ່ອນເຮົາຊິນັ່ງ ເຮົາຕ້ອງຊຳລະຮ່າງກາຍໃຫ້ມັນເຢັນ ບໍ່ໃຫ້ໂຕໜຽວ. ຍ່າງກ່ອນໃຫ້ໂຕມັນເບົາ ໃຫ້ເສັ້ນມັນຄາຍ ໃຫ້ມັນຍືດມັນຍານ. ຫົວໃຈຊິເຕັ້ນໜ້ອຍໜຶ່ງ ບໍ່ເຄີຍຂຶ້ນເວທີໃຫຍ່. ຍ່າງໄປຍ່າງໄປ ລົມມັນລະອຽດເຂົ້າ ລະອຽດເຂົ້າ ໂຕເຮົາເບົາດອກ ເບົາ ປຽບເຮົາຈະລອຍເລີຍແຫຼະ ເບົາຈົນໄດ້ຈັບຕົ້ນໄມ້ໄວ້ພຸ້ນລະ. ຢູ່ວັດ ເກີດຢູ່ວັດແກ້ງໂດນ ວັດພະອາຈານບຸນຫຼາຍ ຄັ້ງແລກ ຄູບາເຂົ້າໄດ້ປະຖົມຍະຊານ ຈັບຕົ້ນໄມ້ໄວ້ລອຍ. ຖາມພະອາຈານ ພະອາຈານ ຂ້ານ້ອຍເປັນຫຍັງແບບນີ້? ພະອາຈານເພິ່ນກໍແນະນຳ ແນະນຳ ແນະນຳ ໄປນັ່ງຄັ້ງທີສອງ ນັ່ງຢູ່ຂ້າງໆໃນສາລາ ມັນດຶງລົງ ດຶງລົງ ໝູບກັບພື້ນ ຕົກກະຈາຍ ປຶບ ອອກມາ ຄູບາບໍ່ກ້ານັ່ງ ແລ້ວໄປຖາມຍາຂໍ ຍາຂໍ ໂອ້ຍ ຍາຂໍບອກວ່າ ເຮັດຕໍ່ໄປ ບໍ່ຕ້ອງຢ້ານຕາຍ. ເຮັດຕໍ່ໄປ ໄປຍ່າງຈົງກົມອີກ ມັນຊິລອຍອີກບາດນີ້ ມັນຊິລອຍບາດນີ້ ເຮັດຈັ່ງໃດເດ້ບາດນີ້ ມັນຄືເບົາແທ້ເດ້. ແລ້ວໄປນັ່ງຢູ່ຫົວໂພນບາດນີ້ ຟ້າກໍຮ້ອງ ຝົນກໍຕົກ ເຫັນລົມແລ່ນອອກ ແລ່ນອອກຈາກຮູດັງນັ້ນ. ບໍ່ໄດ້ສູບຢານະ ຄືຈະມີລົມ ຄືຄວັນຢາສູບວ່າຊັ້ນ ອອກປຸດ ປຸດ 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 ປຸດ. ອ້າວ ບາດນີ້ເປັນຄວັນຢາສູບ ເປັນສີຂາວໆດອກ ອອກຕາມຮູດັງນະ. ໂອ້ຍ ດຶງເຂົ້າ ດຶງອອກ ດຶງເຂົ້າ ມັນເຮັດມັນເອງຂອງມັນນະ ດຶງເຂົ້າ ດຶງອອກ ດຶງເຂົ້າ ດຶງອອກ. ວ່າເປັນຈັ່ງໃດເດ ແບບໜຶ່ງຟ້າຮ້ອງປ້ຳ ດັບເປັ່ງຂຶ້ນ ຈະວ່າຢູ່ໃສເດ້ບາດນີ້. ປະມານຕີ 2 ຕີ 3 ຝົນຕົກ ມັນດີດອອກມາຈາກສະມາທິ ເບົາໂລ່ງເລີຍລະ ໂລ່ງເລີຍໃນຮ່າງກາຍນີ້ ບໍ່ມີຫຍັງເລີຍ. ເຫັນຍາດໂຍມລົງມາສັງຫັນ ກະລົມມັນອັດຂຶ້ນ ເມື່ອມັນອັດຂຶ້ນ ນ້ຳຕາມັນຄລໍ ເຫັນໄປສົງສານໄປໝົດເລີຍ. ແລະແຕ່ນີ້ມື້ທີສອງຕໍ່ມາອີກ ຄູບາກໍເຮັດເບະອີກ ຍ່າງຈົງກົມອີກ ຍ່າງຫົນທາງຈົນເປັນຫ້ອງພຸ້ນແຫຼະ ຈົງກົມທີ່ຄູບາຍ່າງ ຍ່າງໄປ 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 ເວລານັ່ງກໍນັ່ງດຶງລົມເຂົ້າໄປ ມັນຊິເຢັນໆ ອຸ່ນໆ ດອກ ເຂົ້າຫູດັງນີ້ ເຂົ້າອອກ ເຂົ້າອອກຢູ່ຫັ້ນ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກຢູ່ຫັ້ນແຫຼະ ມັນຈະບໍ່ມີຄວາມຄິດເລີຍ ມັນຈະສົນໃຈແຕ່ເລື່ອງລົມຢ່າງດຽວ. ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກຢູ່ຫັ້ນ ມັນກໍເຮັດຂອງມັນໄປ ດຽວມັນຈະລະອຽດເຂົ້າ ລະອຽດເຂົ້າ ລະອຽດເຂົ້າ ລະອຸຍ ລະອຸຍເຂົ້າ ລະອຽດເຂົ້າ ມັນຈະບໍ່ມີລົມ. ໂຕເຮົາກໍຈະດຶງຂຶ້ນ ດຶງຂຶ້ນ ມັນຈະແຂງຂຶ້ນ ແຂງຂຶ້ນ ມັນຈະບໍ່ມີຄົດບໍ່ມີງໍ ມັນຈະແຂງຂຶ້ນ ມັນຈະເຫັນແຕ່ລົມຢ່າງດຽວ. ຖ້າເຮົາເຫັນຄວາມເກີດດັບຫັ້ນ ເຫັນມັນຄິດ ນິວອນມັນຈະເຂົ້າປຶບໂລດເດ້ ມັນຈະຕອດເງົາປັບໂລດ. ຖ້າເກີດບໍ່ມີຄວາມຄິດ ມັນຈະແຂງໄປເລີຍ ແຂງເປກເລີຍ. ຖ້າມີຄວາມຄິດເຂົ້າມາແຊກຊ້ອນ ເຮົາລົງທີ່ອະນິດຈັງ ລົງທີ່ຄວາມຄິດບໍ່ທ່ຽງ ລົງປຶບ ມັນແຂງປຶບ ມັນຕອດເງົາ ເຮົາກໍເລີ່ມຕົ້ນໃໝ່ອີກບາດ. ຖ້າເກີດວ່າເຮົາເຫັນແຕ່ລົມຢ່າງດຽວນີ້ ຄວາມແຂງຂອງເຮົານີ້ ຄວາມສະຕິນີ້ ມັນຈະເກີດເພີ່ມຂຶ້ນ ເພີ່ມຂຶ້ນ. ຄວາມປຸງແຕ່ງເຂົ້າມາປຶບ ເຮົາເຫັນປັບ ມັນຕັດປຶບເລີຍ ລົງອະນິດຈັງເລີຍ. ຖ້າເກີດວ່າເຮົາບໍ່ເຫັນ ບໍ່ເຫັນຄວາມຄິດ ບໍ່ເຫັນຄວາມປຸງແຕ່ງ ເຮົາກໍຊິເພີດເພີນກັບຄວາມຄິດ. ເມື່ອເພີດເພີນຄວາມຄິດ ກຳລັງເຮົາກໍຈະເຕື່ອຍລົງ ກຳລັງເຕື່ອຍລົງຕົວນີ້ ແລະເວທະນາມັນກໍຊິເກີດ ເວທະນາເກີດ. ເມື່ອເວທະນາເຮົາເກີດຕາມຫົວເຂົ່າບໍ ຕາມເອວ ຄືມັນຊິຂາດນີ້ ເພາະວ່າເຮົາບໍ່ສົນໃຈເລື່ອງຄວາມຄິດ ເອົາຄວາມຄິດນະ ເອົາຈິດນີ້ໄປຕັ້ງທີ່ເວທະນາ ຢາກເພັ່ງໃສ່ມັນໃຫ້ມັນຫາຍ ມັນກໍເລີຍຍິ່ງເຈັບຍິ່ງທໍລະມານຂຶ້ນ. ເພາະວ່າດິນກັບນ້ຳນີ້ ມັນສະໂລຍໂດຍໄຟ ມັນຈະແຂງແກ່ງເດ້ ມັນບໍ່ມີຄວາມເຈັບປວດເດ້ ດິນກັບນ້ຳນີ້ນະ ກະດູກກັບຊີ້ນເຮົານີ້. ເພາະວ່ານິວອນຫ້າມັນສ້າງຄວາມເວທະນາເກີດຂຶ້ນ ສ້າງໃຫ້ຈິດມັນເຈັບ ອັນນີ້ເວທະນາເກີດຂຶ້ນ ແລະເຮົາທົນບໍ່ໄດ້ ແລະເຮົາອອກຈາກສະມາທິ ແລະເຮົາເກີດບໍ່ເຫັນລົມ. ໂຕນີ້ແຫຼະ ຄັນໃຜໄດ້ເບິ່ງລິມລົດຊາດຂອງອານາປານະສະຕິນີ້ ເບິ່ງລົມນີ້ ເມື່ອເຮົາຍ່າງເຮົາກໍເບິ່ງສຽງກະທົບ ວ່າມັນເຈັບປວດແບບໃດ ຄວາມເວທະນາໃນຮ່າງກາຍເຮົານີ້ນະ ຂວາ ຊ້າຍ ຂວາ ຊ້າຍ ຊ້າຍ ຂວາ ຊ້າຍ ຂວາ ເຮົາເບິ່ງ. ເວລາເຮົາຍ່າງໄປ ເວລາເຮົາເຮັດວຽກ ເຮົາກໍເບິ່ງຈິດ ເບິ່ງສຽງກະທົບຂອງຈິດເຮົານີ້ ສຽງກະທົບທາງຫູ ທາງຕາ ທາງລີ້ນ ທາງດັງ ທາງກາຍ ທາງໃຈ ເຮົາເບິ່ງມາອາຍະຕະນະທັງຫົກນີ້ ເບິ່ງໄປ ເບິ່ງໄປ ໃຫ້ຈິດມັນລວມ. ເມື່ອຄັນຈິດມັນບໍ່ລວມ ເຮົາມີອັດຕາຕົວຕົນສູງ ແຂງກະດ້າງ ເຮົາກໍຊິບໍ່ເຫັນຄວາມເກີດດັບ ບໍ່ເຫັນຄວາມປຸງແຕ່ງ ບໍ່ເຫັນສຽງກະທົບຈິດເຮົາ ເພາະວ່າເຮົາສົ່ງຈິດອອກນອກ ໄປຈັບຜິດແຕ່ຜູ້ອື່ນເຂົາ. ການເລື່ອງເຮົາປະຕິບັດທຳ ເຮົາເບິ່ງແຕ່ໂຕເອງເດ້ ຜູ້ອື່ນເຂົາຊິເປັນຫຍັງກໍແລ້ວແຕ່ ຄືສຽງມາຈາກໃຜກໍແລ້ວແຕ່ ຈາກກັນລະຍານະມິດ ຈາກພໍ່ແມ່ຄູບາອາຈານ ຈາກສາມະເນນ ຈາກໃຜກໍແລ້ວແຕ່ນະ ເຂົ້າມາເຮົາເບິ່ງ ເມື່ອມັນລວມແລ້ວ ເຂົ້າຫ້ອງນ້ຳ ເຮົາກໍເບິ່ງລົມ ເຮົານອນ ເຮົາກໍເບິ່ງລົມ ເຮົາເຮັດໄດ້ທຸກອິລິຍາບົດ ການເບິ່ງລົມນີ້ ເບິ່ງຈົນມັນເປັນອໍໂຕ້ພຸ້ນນະ ຈົນມັນເຮັດໂຕມັນເອງພຸ້ນນະ. ແລ້ວເຮົາຈະລິມລົດຊາດຄວາມສຸກຂອງອານາປານະສະຕິນີ້ ເບິ່ງເຂົ້າ ດຶງເຂົ້າ ຈົນລົມມັນລະອຽດ ຈົນບໍ່ມີລົມເລີຍ ແຕ່ວ່າລົມມັນມີ ມັນອອກຕາມຮ່າງກາຍໝ່ອງອື່ນ ແຕ່ລົມມັນລະອຽດນີ້ ລະອຽດຈົນບໍ່ມີລົມອະ. ຖ້າໃຜມີສະຕິມັນຊິບໍ່ດັບ ຖ້າເກີດມັນດັບນີ້ ສະພາວະທີ່ມັນຮ້າຍແຮງທີ່ສຸດ ຄືມັນດຶງລົງ ດຶງລົງກັບພື້ນນີ້ ແລ້ວມັນຈະໝູນເປັນພາຍຸ ດິງ ດັບປິງໄປເລີຍ. ຄັນຜູ້ໃດມີສະຕິ ມັນຈະມ່ວນເລີຍ ມ່ວນ ມັນຈະໄປທາງໃດມັນກໍມ່ວນໝົດ. ຖ້າຄົນບໍ່ມີສະຕິ ມັນຊິຢ້ານຕາຍ ຢ້ານຕາຍແລ້ວເຮົາຊິອອກ ເຮົາຊິຜະຫວາ ຜະຫວາແລ້ວຈິດໃຈເຮົາຈະເປັນວິປະລາດເດ້. ຖ້າເກີດໄປຮອດຈຸດຕົງນີ້ ແຕ່ມີທາງດຽວທີ່ມອບໃຫ້ພະພຸດ ພະທຳ ພະສົງ ຍອມຕາຍໄປເລີຍ ແລະກະເຮົາກໍຊິມີຄວາມສຸກກັບສະມາທິໂຕນີ້ ເພາະວ່າລົມໂຕນີ້ນະ ໄດ້ຕັ້ງໝັ້ນໃນລົມ. ຖ້າໃຜບໍ່ຕັ້ງໝັ້ນກໍຊິບໍ່ເຫັນລົມ. ເວລາເຮົານັ່ງນີ້ ເວລາເຮົານັ່ງລົງມານັ່ງສະມາທິນີ້ນະ ມັນຊິຄັນດອກ ຕາມແຂ້ງ ຕາມຂາ ຕາມຫູ ຕາມຕາ ມັນຢອກໆແຢກໆ ຕາມປາກ ຕາມລີ້ນ ຕາມຫຍັງ ມັນຈະຄັນໄປໝົດ. ນັ່ງໄປສັກພັກໜຶ່ງ ມັນຊິມີເຂັມແທງ ຕິກ ຕົກໃຈ ເຮົາຈະຍົກຂຶ້ນ ເຮົາບໍ່ຕ້ອງຕົກໃຈດອກ ເຮົາປ່ອຍໄປເລີຍ. ມັນຈະແທງຫຍັງເຮົາກໍແລ້ວແຕ່ ນັ້ນມັນເປັນນິວອນຫ້າມາແທງເຮົາ ມາສ້າງເວທະນາໃຫ້ເຮົາເກີດທຸກ. ເຮົາປ່ອຍມັນໄປ ແລະຈະມີຄວາມຄິດພາປຸງແຕ່ງທີ່ດີໆ ເພາະວ່າມັນສ້ອນຢູ່ໃນຄວາມດີເດ້ ກິເລດໂຕນີ້ເດ້ ມາສ້ອນໃຫ້ປຸງແຕ່ງຢູ່ຫັ້ນຢູ່ນີ້ ໂອ້ ຄິດເລື່ອງມ່ວນໆ. ຖ້າເຈົ້າບໍ່ມີສະຕິນະ ເຈົ້າກໍຊິເພີດເພີນກັບມັນ ເພີດເພີນກັບມັນ ເຈົ້າກໍຊິບໍ່ໄດ້ສະມາທິຫຍັງເລີຍ ຊິບໍ່ເຫັນລົມ ຊິຂາດຈາກຄວາມຕັ້ງໝັ້ນ. ເຮົາຕ້ອງບໍ່ເພີດເພີນກັບໃນຄວາມດີຄວາມຊົ່ວ ເຮົາເບິ່ງແຕ່ລົມຢ່າງດຽວ. ມັນຄິດລົງໄປປຶບ ເກີດ ມັນຄິດສະແດງວ່າມັນເກີດ ເຫັນສະແດງວ່າມັນດັບ. ເມື່ອມັນດັບປຶບ ເຮົາກໍຊິເຫັນແຕ່ລົມ. ຖ້າມີລົມ ຈະບໍ່ມີຄວາມຄິດ. ເຮົາຈະເຫັນແຕ່ລົມຢ່າງດຽວ. ຖ້າມີລົມ ບໍ່ມີຄວາມຄິດ. ຖ້າມີຄວາມຄິດ ເຮົາກໍຊິບໍ່ເຫັນລົມ. ມັນຊິເພີດເພີນກັບຄວາມຄິດເລີຍ. ເພີດເພີນກັບຄວາມຄິດ ເຮົາກໍຊິມ່ວນ ແລ້ວເຮົາກໍຊິບໍ່ຢູ່ໄດ້ເຫິງໃນສະມາທິ ແລະສະຕິເຮົາກໍຊິບໍ່ເກີດ. ເມື່ອສະຕິເຮົາບໍ່ເກີດ ວິປັດສະນາເຮົາກໍບໍ່ເກີດ. ວິປັດສະນາບໍ່ເກີດ ປັນຍາເຮົາກໍຊິບໍ່ເກີດເດ້ບາດນີ້. ເຮົາຕ້ອງຕັ້ງໝັ້ນໃນລົມ ໃຫ້ເກີດສະຕິຫຼາຍໆ. ເມື່ອເກີດສະຕິແລ້ວ ເຮົາຍ່າງໄປນີ້ ສຽງກະທົບຈາກອາຍະຕະນະທັງຫົກ ຈາກພາຍນອກນີ້ ມັນຈະໝູນມັນເອງແຫຼະ. ໂອ້ ສຽງຄຳເວົ້າມ່ວນໆ ມັນກໍຊິບອກວ່າບໍ່ທ່ຽງເລີຍ. ສຽງຮ້າຍ ສຽງດ່າ ມັນກໍຊິບອກບໍ່ທ່ຽງ ອາລົງອະນິດຈັງ ມັນບໍ່ແມ່ນຕົວ ບໍ່ແມ່ນຕົນ. ມັນລົງທີ່ອະນິດຈັງ ມັນນີ້ ມັນບໍ່ທ່ຽງ ດຽວກໍດີ ດຽວກໍຮ້າຍ ດຽວກໍດີ ດຽວກໍຮ້າຍຢູ່ນີ້. ສຽງກະທົບເຂົ້າມາທາງຈິດທາງຮ່າງກາຍ ເວທະນາເກີດຄືກັນ. ໂອ້ ມັນກໍຊິບອກເລີຍວ່າ ເວທະນານີ້ມັນກໍບໍ່ທ່ຽງ ດຽວມັນກໍຫາຍດີ ດຽວມັນກໍເຊົາ ດຽວມັນກໍເຈັບ ດຽວມັນກໍປວດ. ມັນເປັນເລື່ອງຂອງທຳມະດາຂອງທາດສີ່ຂັນຫ້າຂອງຮ່າງກາຍ. ສັນຍາຄວາມຈຳຄືກັນ. ສະຕິໂຕນີ້ມັນຈະເຊັກມັນເອງແຫຼະ. ມັນຈະເຊັກວ່າ ໂອ້ ມັນຄວາມຈຳຫຍັງ? ຄວາມຈຳໂຕໃດ ມັນຊິລ້າງມັນເອງ. ມັນໂທສະ ມັນກໍຊິຮູ້ຈັກ. ມັນມັກພໍໃຈໃນສິ່ງອາຍະຕະນະທັງຫົກ ມັນກໍຊິຮູ້ຈັກ ແລ້ວມັນຊິອົດທົນ ແລ້ວມັນຊິລ້າງຂອງມັນເດ້ ຍ່າງໄປເລື້ອຍໆ ເລື້ອຍໆ ລ້າງໄປຄວາມອົດທົນນີ້ ລ້າງໄປ. ເພາະວ່າສະຕິໂຕນີ້ ອານາປານະສະຕິ ມັນຈະເຮັດມັນເອງຂອງມັນເລີຍ ມັນເປັນໂອໂຕ້ຂອງມັນເລີຍ. ຖ້າໃຜເບິ່ງລົມຈະເປັນໂອໂຕ້ເດ້. ມັນຈະລ້າງຂອງມັນ ລ້າງໄປ ລ້າງໄປ ຈົນຈິດເຈົ້າຂາວຜ່ອງສະອາດ ລ້າງໄປ ໜ້າຕານີ້ໃສ ຈິດໃຈງົດງາມ ເບົາສູງ ເຫັນໃຜກໍຊິມີເມດຕາໄປໝົດເລີຍ. ຈະບໍ່ມີຄວາມຄິດລົບນີ້ ຈະບໍ່ມີເລີຍ ມີແຕ່ບວກຢ່າງດຽວ ມີແຕ່ສົງສານ ມີແຕ່ເມດຕາ ຢາກອະນຸເຄາະ ຢາກຊ່ອຍເຫຼືອຢ່າງດຽວ. ເຫັນຜູ້ນັ້ນທຸກມານີ້ ໜ້າດຳຄຳຂຽດມາເປັນ 10 20 ປີນີ້ ໂອ້ຍ ເຂົາຄືທຸກແທ້ເດ້. ເຜີໆນີ້ໄປຮູ້ຈັກຫາກເຂົາທຸກພຸ້ນນະ ຢາກຊ່ອຍເຫຼືອເຂົາ ແຕ່ວ່າບາງຄັ້ງມັນກໍບອກແລ້ວ ຊ່ອຍເຫຼືອເຂົາບໍ່ໄດ້ ເພາະວ່າແລ້ວແຕ່ກຳເຂົາ. ເມື່ອມາຊ່ອຍເຫຼືອແລ້ວ ຊ່ອຍບໍ່ໄດ້ ເຮົາກໍຕ້ອງຖອຍອອກ. ລົມໂຕນີ້ໃຫ້ເບິ່ງລົມຄັກໆເດີໂຍມ ແຕ່ລະອົງ ໃຫ້ເບິ່ງ ເບິ່ງຈົນຄວາມຊິນພຸ້ນແຫຼະ ເບິ່ງລົມນະ. ເພາະວ່າລົມໂຕນີ້ມັນເຮັດໃຫ້ເຮົາມີຄວາມສຸກມາກມາຍມະຫາສານ. ແຕ່ວ່າສຸກນີ້ກໍບໍ່ທ່ຽງເດ້ ສຸກນີ້ກໍບໍ່ທ່ຽງ ທຸກກໍບໍ່ທ່ຽງ ສຸກກໍບໍ່ທ່ຽງ ເພາະວ່າຄວາມເກີດ ນີ້ມັນກໍບໍ່ທ່ຽງ, ຄວາມດັບມັນກໍບໍ່ທ່ຽງ. ເຮົາຕ້ອງເບິ່ງມັນເລື້ອຍໆ. ດັບຄືອະນັດຕາ, ຄືວ່າງເປົ່າ, ຄືຕົວບໍ່ມີຕົວຕົນນະ. ດັບນີ້ຄືບໍ່ມີຫຍັງເລີຍ. ຖືວ່າສະບາຍໂລ່ງເລີຍ, ແສງສະຫວ່າງເລີຍ. ນັ່ງສະມາທິຄັກໆນີ້ ນັ່ງໄປນັ່ງໄປນີ້ ຈ້າ ສະຫວ່າງໝົດ. ບາງຄົນຕົກດີໃຈວ່າຕົວເອງອັນນັ້ນ ບໍ່ແມ່ນໃດ໋, ຢ່າໄປຫຼົງກົນໃດ໋. ສະຫວ່າງເລີຍ. ເຮົາກໍຮູ້ຈັກວ່າມັນສະຫວ່າງ, ກໍຮູ້ມັນຊື່ໆ. ຄວາມເກີດດັບກໍຮູ້, ຮູ້ມັນເກີດກໍຮູ້, ດັບກໍຮູ້, ມັນຍິນດີກໍຮູ້, ຍິນຮ້າຍກໍຮູ້, ຍິນພໍໃຈກໍຮູ້, ຍິນບໍ່ພໍໃຈກໍຮູ້. ຮູ້ມັນ, ແຄ່ຮູ້ມັນຊື່ໆ, ຮູ້ຈັກຂອງທຳມະຊາດ, ຄວາມເກີດດັບຂອງມັນ. ຮູ້ຈັກມັນວ່າມັນເຮັດຫຍັງ, ການທຳງານຂອງຈິດ, ການເຄື່ອນໄຫວຂອງຮ່າງກາຍ, ຂອງທາດສີ່ຂັນຫ້າ, ແຄ່ຮູ້ມັນຊື່ໆນະ, ຮູ້ຈັກຂອງທຳມະຊາດຕົວນີ້. ເພາະວ່າເຮົານີ້ໄປທຸກ, ທຸກກັບທຳມະຊາດວ່າເປັນຂອງເຮົາ, ທຸກເພາະເຮົາຄວາມຄິດ, ໄປຄິດຫຍັງ, ຄວາມຢາກໄດ້, ຢາກມີ, ຢາກດີ, ຢາກເປັນ, ແລ້ວເຮົາໄດ້ມາແລ້ວເຮົາໄປຍຶດ, ໄປຍຶດມັນ, ຍຶດວ່າເປັນຂອງເຮົາ, ແລ້ວເຮົາເປັນທຸກບາດນີ້. ເຮົາຍຶດແລ້ວມັນບໍ່ໄດ້ດັ່ງໃຈເຮົານະ, ມັນກໍເປັນທຸກ. ເມື່ອທຸກແລ້ວເຮົາເຮັດຈັ່ງໃດບາດນີ້? ເຮົາຈະອອກຈາກທຸກໄດ້, ເຮົາກໍຕ້ອງຮູ້ຈັກທຳມະຊາດວ່າຂອງມັນອະນິດຈັງ, ຂອງມັນບໍ່ທ່ຽງ. ເຮົາກໍປ່ອຍມັນໄປເປັນຂອງທຳມະຊາດ. ລົງໄປອະນິດຈັງ, ຄວາມບໍ່ທ່ຽງ, ອັນນີ້ກໍບໍ່ທ່ຽງ, ອັນນີ້ກໍບໍ່ທ່ຽງ. ມັນຈະຫຼຽວເຫັນເລີຍໃນໂລກໃບນີ້ວ່າຂອງນີ້ບໍ່ທ່ຽງ, ເຫັນມີແຕ່ຂອງຫຼິ້ນໄປໝົດເລີຍ. ຖ້າໃຜພິຈາລະນາດຸໆ ຕ້ອງໃຫ້ມັນໝູນຕະຫຼອດ, ປັນຍາຕ້ອງໝູນຢູ່ຕະຫຼອດເດ້. ຕ້ອງເຫັນນີ້ກໍບໍ່ທ່ຽງ, ລົມພັດມາກໍເຢັນ, ໂອ້ ເຢັນນີ້ກໍບໍ່ທ່ຽງ. ເວລານັ່ງສະມາທິຄືກັນ, ໂອ້ ຍຸງມາຂົບ, ຢ່າໄປແຕະມັນເດັດຂາດ. ບາງຄົນນີ້ ອີຫຍັງກັດໜ້ອຍໜຶ່ງກໍບໍ່ໄດ້ເດ້, ປັດອອກເລີຍ, ປັດອອກແລ້ວ ແຕ່ນີ້ມັນອອກຈາກຄວາມຕັ້ງໝັ້ນ. ເມື່ອອອກຈາກຄວາມຕັ້ງໝັ້ນ ເຈົ້າກໍບໍ່ເຫັນລົມ, ເຈົ້າກໍບໍ່ເກີດສະຕິ, ກໍບໍ່ເກີດສະມາທິ. ມັນກໍຊິໄປປົດປັດ ຄັ້ງໜຶ່ງ ຄັ້ງສອງກໍມີເກີດ, ຄັ້ງສາມກໍມີເກີດ. ຈິດໃຈເຈົ້ານີ້ເຕັ້ນຢູ່ຕະຫຼອດເລີຍ, ມັນຟຸ້ງຊ່ານ, ມັນຄິດຢູ່ບໍ່ຖອຍຢູ່. ໂຕໜຶ່ງມັນໂຈມຕີຢູ່, ພໍນັ່ງປຶບ ຫຼັບຕາປຶບນີ້ ໂຈມຕີເຂົ້າມາ. ໂອ້ຍ ຄວາມຄິດນີ້ຈັກມາແຕ່ທາງໃດ. ບາງຄົນກໍຫງຸດຫງິດໃນຄວາມຄິດ ກໍທຸກຝືນຢູ່ຫັ້ນແຫຼະ. ແຕ່ຈະພາວຫຼັບຕາ ເວລານັ່ງຄວາມຄິດນະ, ດຶງລົມໄປກ່ອນ, ຫາຍໃຈອອກມາຈັກສາມສີ່ບາດນີ້, ເອົາລົມຫຍາບໆອອກຈາກທ້ອງນີ້ຈັກສາມສີ່ບາດ, ສີ່ຫ້າບາດ, ແລ້ວຄ່ອຍເບິ່ງລົມເຂົ້າ. ບໍ່ຕ້ອງໄປຄຸມຫຼັບຕາມັນດອກ, ຈັກໜ້ອຍມັນຫຼັບມັນເອງ, ຕານະ. ມັນຫຼັບມັນເອງ, ເພາະວ່າເຮົາໄດ້ທີ່ມັນແລ້ວ, ມັນຫຼັບມັນເອງ. ເມື່ອມັນຫຼັບມັນເອງແລ້ວ ເຮົາກໍຈະເຫັນແຕ່ລົມ. ອີຫຍັງມາສົນໃຈກໍຈະບໍ່ສົນໃຈຫຍັງເລີຍ, ອີຫຍັງມາກັດມາຂົບ ຈະບໍ່ສົນໃຈ, ຈະບໍ່ວຸ່ນວາຍເລີຍ. ເລື່ອງທາດສີ່ຂັນຫ້ານີ້ ຈະເຫັນແຕ່ລົມຢ່າງດຽວເລີຍບາດນີ້, ຈົນເບິ່ງຈົນມັນດັບພຸ້ນ. ຖ້າເກີດວ່າຢາກຫຼິ້ນກັບລິດກັບເດດ, ຫຼິ້ນກັບຊານໄດ໋, ຕ້ອງໃຊ້ໃຫ້ມັນເປັນໄດ໋. ມັນດັບປຶບ ເຮົາກໍຮູ້ຈັກວ່າມັນດັບຊື່ໆ, ເພາະໂຕນີ້ມັນຂອງເດັກນ້ອຍຫຼິ້ນ. ບໍ່ແຕກຕ່າງກັບເດັກນ້ອຍຫຼິ້ນເກມອະ, ຄົນຕິດສະມາທິອະ, ບໍ່ແຕກຕ່າງເລີຍເດ້. ຖ້າວ່າຄົນໃຊ້ເປັນ, ໃຊ້ໃນສະມາທິນີ້ນະ, ເອົາລິດນີ້ມາໃຊ້, ເອົາຊານນີ້, ເອົາສະມາທິນີ້ມາໃຊ້ເປັນນະ, ໃຊ້ເປີດຕັດຄວາມປຸງແຕ່ງ, ຕັດສັນຍາ, ຕັດເວທະນາ, ຕັດຄວາມປຸງແຕ່ງນີ້, ອາຍະຕະນະທັງຫົກນີ້ ເປັນຂອງອະນິດຈັງນີ້, ໃຊ້ເປັນກຳລັງ, ເພາະວ່າມັນມີກຳລັງຫຼາຍ, ມັນຕັດໄດ້ຄວາມຄິດນີ້, ຕັດປຶບ ປຶບ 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 ປຶບ, ເຮົາຈະບໍ່ມີຄວາມທຸກເລີຍ. ຖ້າໃຜມີສະຕິນີ້, ໃຜບໍ່ມີສະຕິກໍຄິດເພີດເພີນໄປໝົດມື້ ຮ້ອຍແປດພັນເລື່ອງ, ແລ້ວກໍມາອົມທຸກຢູ່, ທຸກເລື່ອງນັ້ນເລື່ອງນີ້, ທຸກໄປເລີຍ. ເສົ້າໝອງ, ອາຍຸກໍສັ້ນລົງ, ດຽວກໍຕາຍ, ສຸດທ້າຍມາກໍບໍ່ມີຫຍັງ. ແຕ່ວ່າກ່ອນຊິຕາຍ ຄູບາຂໍຝາກໄວ້ ໃຫ້ລ້າງຈິດຕົວເອງໃຫ້ຂາວສະອາດ. ເອົາຫຍັງລ້າງ? ກໍເອົາສະມາທິນີ້ແຫຼະລ້າງຈິດລ້າງໃຈ, ລ້າງຈົນມັນຂາວ, ຈົນມັນຜ່ອງໃສ, ຈົນມັນບໍ່ບຽດບຽນອະ, ເຖິງສິນຈະສົມບູນທີ່ສຸດເລີຍ. ຖ້າເກີດເຮົາລ້າງຈິດເຮົາບໍ່ຂາວສະອາດແລ້ວ, ເຮົາຊິປ່ອຍໃຫ້ມັນດັບ, ປ່ອຍໃຫ້ມັນໄປ, ມັນກໍເສຍຊາດເກີດທີ່ພໍ້ພະພຸດທະສາສະໜາແລ້ວ. ເຮົາບໍ່ມີເວລາໄປຫຼິ້ນນຳໂລກດອກ. ໂລກມັນສ້າງພາບເປັນກົນມານຍາ, ຫຼອກໃຫ້ເຮົາຕິດ, ຕິດໃນໂລກໃບນີ້, ຕິດ ຕິດຫຍັງ? ຄືໄປເຈີຄວາມມ່ວນກໍຕິດໃນຄວາມມ່ວນນັ້ນ, ເຈີເຫຼົ້າເຈີເບຍກໍຕິດໃນເຫຼົ້າໃນເບຍ, ເຈີໃນເກມກໍຕິດໃນເກມ. ເຈີໃນຄວາມມ່ວນຄວາມຊື່ນ ໄປຕິດຢູ່ຫັ້ນ ໄປໃສບໍ່ໄດ້ແຫຼະ. ມັນບອກຢູ່ໄດ້ ໂອ້ຍ ຄາ ຄາ ຄາຕອນນ້ອຍ ຄາຫຼິ້ນ ຄາຕອນເຖົ້າ ຄາກິນ ຄາຫຼິ້ນ ຕອນເຖົ້າມາ ຄາເຈັບອອດໆແອດໆ ຄາເຈັບປອກ ເຈັບປວດ ເຈັບຫຼອກ ເຈັບຫຼັງ ບັ້ນປາຍຊີວິດເຮັດຫຍັງບໍ່ໄດ້ເລີຍ ຈົບເກມ ມັນຫຼອກເຈົ້າ. ເພາະວ່າຈິດນີ້ມັນສະຕິນີ້ ມັນຈິດດວງໜຶ່ງເປັນສະຕິ ຈິດດວງໜຶ່ງເປັນກົນມານຍາ ຫຼອກເຈົ້າ. ຄວາມປຸງແຕ່ງມັນຊ້ອນຢູ່ໃນຄວາມດີ ຫຼອກໄປທຸກພົບທຸກຊາດເລີຍ. ເຮົາມີທາງດຽວທີ່ຈະຂັງຄວາມຄິດໄວ້ ບໍ່ໃຫ້ຄວາມຄິດຂັງເຮົາ ຄືຂັງເອົາ ຄືເຮົາຝຶກສະມາທິນີ້ໃຫ້ເກີດສະຕິ ໄປຂັງຄວາມຄິດ ຂັງມັນໄວ້ ບໍ່ໃຫ້ມັນອອກໄປທຳລາຍຜູ້ອື່ນ ບໍ່ໃຫ້ມັນຄິດໃນອະກຸສົນ ບໍ່ໃຫ້ມັນຄິດເລື່ອງລາວທີ່ບໍ່ດີກັບຜູ້ອື່ນນີ້ນະ ບໍ່ໃຫ້ມັນບຽດບຽນທາງກາຍ ທາງວາຈາ ທາງໃຈ ຂັງມັນໄວ້ເລີຍ. ໃຫ້ມັນລົງແຕ່ຄວາມດີຢ່າງດຽວ ລົງແຕ່ຄວາມດີຢ່າງດຽວເລີຍ. ເຮັດນັ້ນກໍເປັນຄວາມເມດຕາ ເປັນຄວາມສົງສານ. ຄູບານີ້ກວ່າຊິອອກຈາກສະມາທິໂຕນີ້ໄດ້ນະ ຄູບາໄປຟັງອັນນັ້ນ ພໍ່ທ່ານສົມພົບ ໄປແກ້ຫຼວງຕາລິສິນກິດ ແລ້ວໄປຟັງອັນນັ້ນ ພະອາຈານສົມພົບ ຍາທ່ານໃຫຍ່. ໂອ້ ນ້ຳຕາຈົນໄຫຼອອກ ໄຫຼອອກ ໄຫຼອອກ. ແຕ່ວ່າດີຍັງມີພໍ່ແມ່ຄູບາອາຈານໃຫ້ຄວາມເມດຕາ ຄືພໍ່ທ່ານສົມບູນ ເພິ່ນແກ້ສະພາວະໃຫ້. ເພິ່ນເປັນຄົນແລກທີ່ໄດ້ແກ້ສະພາວະໃຫ້ຄູບາ. ແຕ່ຄູບາອັດຕາມັນສູງ ຍັງບໍ່ຍອມກັບໂຕເອງຢູ່ນະ ຍັງໄປຕໍ່ຢູ່ ໄປຕໍ່ ໄປຫາຫຼວງຕາ ໄປຫາຜູ້ນັ້ນຜູ້ນີ້ ຈັ່ງໄດ້ວ່າໂຕນີ້ມັນເປັນຂອງບໍ່ທ່ຽງ ເປັນຂອງເດັກນ້ອຍຫຼິ້ນ. ໂອ້ຍ ຄູບາເຂົ້າສະມາທິນີ້ຕັ້ງແຕ່ 8 ໂມງ 9 ໂມງ ຈົນຮອດຕີ 4 ຍ່າງໄປນອນໃນຜີປະສົງຜີປະສາດໄປເລື້ອຍໆ 3-4 ປີ ຈັ່ງວ່າມີໂອກາດ ຄືພໍ່ແມ່ຄູບາອາຈານຈັດງານບໍ່ ຄືຢູ່ໄຊຍະພອນບໍ່ ຢູ່ສົມໄຊຍາລາມບໍ່ ຢູ່ວັດແກ້ວປ່າບຸນທັນ ຄູບາມາຄູ່ປີ ຄູ່ປີ ມາກໍໄດ້ຟັງພໍ່ແມ່ຄູບາອາຈານເທດ ແຕ່ລະອົງແຕ່ລະຮູບມານັ່ງປະຕິບັດທຳ ເຮັດໄປຟັງໄປປະຕິບັດໄປ. ເພິ່ນໃຊ້ເວລານີ້ 10 ມື້ 10 ກວ່າມື້ ໄດ້ເຂົ້າໄປສັນ ໄດ້ມາກິນເຂົ້າ ສັນເຂົ້າຕົ້ມ ໄດ້ມາປະຕິບັດທຳ ພໍ່ແມ່ຄູບາອາຈານໄດ້ຟັງເທດ ມັນໄດ້ ມີແຕ່ໄດ້ເດ້ ມາປະຕິບັດທຳນີ້ ໄດ້ຟັງເທດ ໄດ້ຟັງ ເຈີພໍ່ແມ່ຄູບາອາຈານ ເຈີກັນລະຍານະມິດ ເຈີສາມະເນນ ເຈີຫຍັງ ໄດ້ປະສົບປະການຫຼາຍສິ່ງຫຼາຍຢ່າງ. ແຕ່ລະປີ ແຕ່ລະປີຄູບາໄປ ເມື່ອໝົດງານແລ້ວຄູບາໄປຕໍ່ ບາດນີ້ທຸດົງໄປຕໍ່ ຈາກໃຕ້ ຈາກຊາຍແດນຂະເໝນ ຮອດຫຼວງພະບາງ ໄປມີງານຄູບາກໍມາ. ທຸກປີຄູບາເຮັດແບບນີ້ ຈົນຄູບາໄດ້ ພໍ່ແມ່ຄູບາອາຈານແນະນຳວ່າຢ່າຫຼົງ ເພາະວ່າເຮົາບໍ່ຫຼົງກັບສິ່ງໃນຫຼາຍສິ່ງຫຼາຍຢ່າງ ຫາກຜູ້ໃດປະຕິບັດ ຜູ້ນັ້ນຈະຮູ້ຈັກຕົນເອງ ເພາະວ່າສາສະໜາພຸດເຮົານີ້ ອັນດັບແລກຄືລົງມືປະຕິບັດ. ເມື່ອປະຕິບັດແລ້ວ ປັດຈັດຕັງ ຮູ້ໄດ້ສະເພາະຕົນ ຮູ້ໄດ້ຕົນເອງ. ເຮົາຊິຊົ່ວກໍເຮົາຮູ້ ເຮົາຊິດີເຮົາກໍຮູ້ ເຮົາຊິຫຼຸດເຮົາກໍຮູ້ ເຮົາບໍ່ຫຼຸດເຮົາກໍຮູ້. ບໍ່ຕ້ອງໃຫ້ໃຜພະຍາກອນໃຫ້ເຮົາ ເຮົາພະຍາກອນໂຕເຮົາເອງ. ຂໍພຽງແຕ່ເຮົາດີກໍພໍ ເຮົາບໍ່ເອົາສິ່ງສົກກະປົກເຂົ້າສູ່ຈິດສູ່ໃຈ ເອົາແຕ່ສິ່ງສະອາດສະອາດເຂົ້າສູ່ຈິດສູ່ໃຈ ເພາະວ່າສິ່ງສະອາດນີ້ແຫຼະ ຊິເຮັດໃຫ້ເຮົາເບົາບາງຕໍ່ກິເລດ ຕໍ່ຕັນຫາ ຕໍ່ທຸກສິ່ງທຸກຢ່າງ ເຮົາຊິຟັນຜ່າມັນໄດ້. ຂໍໃຫ້ທຸກໆພໍ່ແມ່ຄູບາອາຈານ ອຸບາສົກອຸບາສິກາ ຂໍໃຫ້ທຸກຄົນຈົ່ງໄດ້ເຈີທຳ ໄດ້ເຫັນແຈ້ງໃນທຳຕາມຄວາມເປັນຈິງ. ບໍ່ມີສະຕິ ຂໍໃຫ້ມີສະຕິ, ບໍ່ມີປັນຍາ ຂໍໃຫ້ມີປັນຍາ, ຂໍໃຫ້ເກີດສະຕິປັນຍາທຸກຄົນທຸກຕົນດ້ວຍເຖີດ. ສາທຸ ສາທຸ ສາ.